ຳລັງຈະຍ່າງໄປຕະຫຼາດມື່ນເນາະຕອນນີ້ ໄປບ່ອນທີ່ເຂົາເຈົ້າຂາຍເຄື່ອງ ເພາະວ່າຕອນນີ້ເຂົາເຈົ້າເລີ່ມເອົາເຄື່ອງມາຂາຍແລ້ວເດ້. ເຂົ້າເກັບໄປຊັກຊື່ ໂອ້ ພິດຊາ. ຕອນນີ້ບ່າວຫຼັງຟ້າວໄປເອົາແບັດນະ ເພາະວ່າແບັດສາກໄວ້ຢູ່ລົດພຸ້ນນະ ແບັດເຫຼືອແຕ່ 5% ແບັດກ້ອງຕອນນີ້. ທີ່ແຖວນີ້ເຂົາເຈົ້າຈະຂາຍ ມີຂະໜົມຄົກພຸ້ນນະ. ໂອ້ ຂີ່ລົດໃນເມືອງວຸ່ນວາຍຂະໜາດເລີຍ. ໄດ້ຄ່ອຍໄປເນາະ ລົດໃນເມືອງນີ້ ລົດຫຼາຍນະ. ເບິ່ງນີ້ ລົດເຕັມຫົນທາງເລີຍ. ດຽວມາເບິ່ງພາບບັນຍາກາດນຳກັນເນາະ ພໍ່ແມ່ພີ່ນ້ອງ. ມື້ນີ້ກໍ ໂອ້ ບ່າວຫຼັງໄດ້ມາທ່ຽວຫຼວງພະບາງ ມາເບິ່ງວ່າການຂັບຂີ່ລົດຢູ່ຫຼວງພະບາງເປັນຈັ່ງໃດ. ໂອ້ ທາງໜ້າຄືວ່າລົດຫຼາຍແທ້ວະ. ທາງດ້ານໜ້າຈະແມ່ນຂົວຂ້າມນ້ຳເນາະ ລົດບໍ່ຄ່ອຍຫຼາຍເລີຍ. ບ່າວຫຼັງບໍ່ໜ້າມາເສັ້ນທາງເສັ້ນນີ້ເລີຍ ລົດຫຼາຍຂະໜາດ. ເຂົາເຈົ້າຈະຂີ່ລົດຂ້າມຂົວລະທາງດ້ານໜ້າເລີຍນະ ເພາະວ່າຊ່ວງນີ້ເປັນຊ່ວງ 4 ໂມງເນາະ ເຂົາເຈົ້າເລີກການແດ່ ແລ້ວກໍເລີກໂຮງຮຽນເລີຍນະ. ໂອ້ ລົດຕິດເລີຍບໍ່ນີ້ ຂົວກໍເປັນຂົວນ້ອຍໆເນາະ. ດຽວໄປເບິ່ງວ່າການຂີ່ລົດຂ້າມຂົວຈະເປັນຈັ່ງໃດເນາະ ຈະເປັນໄຮໄລອີກຈຸດໜຶ່ງໃນວັນນີ້ກໍໄດ້. ໄດ້ຈັບສອງມື ຈັບມືດຽວຂຶ້ນລົດ. ຢ້ານລົ້ມຂະໜາດ ເປັນຂົວໄມ້ຄັບ ອັນນີ້ນະ ເປັນຂົວໄມ້ແບບນີ້ ສອງເລນນະ ແບບນີ້ນະ. ມີແຕ່ລົດຈັກເດີຂີ່ຂ້າມບ່ອນນີ້ໄດ້ນະ ລົດໃຫຍ່ເຂົາເຈົ້າບໍ່ໃຫ້ຂ້າມເນາະ. ລົດຈົນວ່າຕິດເນາະ ລຽນຄິວກັນ ລຽນຄິວກັນຂີ່ຂ້າມຂົວ. ຈັບມືດຽວຈົນລົດຊິລົ້ມແລ້ວ ມັນຢ້ານລົດລົ້ມນະ. ເຊິ່ງວ່າທາງດ້ານນັ້ນຊິໄປໃສ ບ່າວຫຼັງກໍຍັງບໍ່ຮູ້ເລີຍນະ ດຽວນີ້ຂີ່ລົດມົ້ວເລາະໄປເລີຍນະ. ບ່າວຫຼັງກໍບໍ່ຮູ້ເນາະ ບ່ອນທ່ຽວບ່ອນຫຼິ້ນຢູ່ຫຼວງພະບາງນີ້ ແຕ່ວ່າວັງວຽງນີ້ບ່າວຫຼັງຮູ້ ເພາະວ່າບ່າວຫຼັງເຄີຍໄປຢູ່ໄດ້ເດືອນໜຶ່ງເນາະ ໄດ້ເດືອນໜຶ່ງ ເຄີຍໄປທ່ຽວ. ມື້ນີ້ບ່າວຫຼັງກໍວ່າຈະໄປວັງວຽງອີກຕື່ມເນາະ ຊ່ວງນີ້ນະ ແຕ່ວ່າຊ່ວງນີ້ຍັງທ່ຽວຢູ່ຫຼວງພະບາງກ່ອນ. ຫຼັງຈາກທ່ຽວຫຼວງພະບາງຄືນໜຶ່ງ ແລ້ວກໍຈະໄປວັງວຽງຕໍ່ ແລ້ວກໍຈະໄປນະຄອນຫຼວງວຽງຈັນອີກຕື່ມເນາະ. ແຕ່ວ່າມື້ນີ້ຄລິບນີ້ພາຂີ່ລົດທ່ຽວຊົມຫຼວງພະບາງກ່ອນ ຢາກຈະເບິ່ງວ່າເສັ້ນທາງບ່ອນໃດໄປບ່ອນໃດເລີຍນະ ເພາະວ່າບ່າວຫຼັງກໍຫຼົງທາງຕະຫຼອດນະ. ເມື່ອກີ້ກໍກ່ອນຈະຂີ່ລົດຂ້າມຂົວກໍປາດ ລົດບັກຫຼາຍໆຄັນ ວຸ່ນວາຍຂະໜາດເນາະ ລຽນຄິວກັນຍາດກັນທີ່ຈະເຂົ້າໄປ. ອຸ້ຍ ໂອ້ຍ ຕົກໃຈໝົດ ໄດ້ລຽນ ຫຼົງທາງລະຕິນະນີ້. ປ້າ ລົດຄືວ່າຫຼາຍເນາະ. ຢູ່ນີ້ວົງວຽນເນາະ ໄປທາງດ້ານໜ້ານີ້ໜ້າຈະໄປສະໜາມບິນເນາະ. ບ່າວຫຼັງຈະລອງຂີ່ລົດເລາະໄປເບິ່ງເນາະ ວ່າຈຸດໃດໄປຮອດໃສເດເນາະ. ລົດຈົນວ່າຕິດເລີຍເມື່ອກີ້ນະ ເບິ່ງ ລົດຕິດມາເລີຍເນາະ ເຂົາເຈົ້າບໍ່ສ້າງໄປເລີຍ. ນີ້ກໍແມ່ນການໃຊ້ລົດໃຊ້ຖະໜົນຢູ່ຫຼວງພະບາງເນາະ. ເວລາ 4 ໂມງນີ້ລົດຈະຫຼາຍເປັນພິເສດເລີຍ ລົດຈົນວ່າຕິດເບິ່ງເນາະ. ລົດເຂົາເຈົ້າລຽນແຖວມາຮອດນີ້ເລີຍ ໄປຄ້າງບ່ອນອັນວົງວຽນເມື່ອກີ້ນະ. ເມື່ອກີ້ບ່າວຫຼັງໄປກໍຄ້າງຢູ່ບ່ອນວົງວຽນເມື່ອກີ້ດົນເຕີບເນາະ. ຜູ້ໃດກໍຜູ້ຄ້າງ ຜູ້ໃດກໍຜູ້ຢາກຊິໄປແລ້ວໄປບໍ່ໄດ້ ແລ້ວກໍລົດຕິດລົດຄ້າງຢູ່ນະ. ໂອເຄນະ ຕອນນີ້ບ່າວຫຼັງກະຂີ່ລົດມາຮອດບ່ອນວັດອາຮາມນະ. ເມື່ອກີ້ບ່າວຫຼັງຂີ່ລົດອອກໄປທາງນອກເມືອງ ປ້າ ລົດຫຼາຍແທ້ຫຼາຍວ່າ ວຸ່ນວາຍນະ. ດຽວບ່າວຫຼັງຈະໄປຈອດລົດ ເອົາລົດໄປຝາກໄວ້ຢູ່ຕະຫຼາດມືດດີກວ່າເນາະ. ເອົາລົດໄປຝາກໄວ້ຕະຫຼາດມືດ ແລ້ວກະເລາະຍ່າງທ່ຽວຊົມຈະດີກວ່າ ແລ້ວກະປອດໄພກວ່າເນາະ. ເພາະວ່າບັນຍາກາດຕອນ 4 ໂມງ 5 ໂມງນີ້ ລົດນີ້ຈະຕິດ ແລ້ວກະລົດຫຼາຍນະ ເພາະວ່າເປັນຊ່ວງເຂົາເຈົ້າເລີກໂຮງຮຽນ ແລ້ວກະເລີກການເນາະ. ຄົນກໍກຳລັງໄປຕະຫຼາດບໍ ຫຼືວ່າເລີກຈາກ ເລີກວຽກ ເລີກຈາກບ່ອນເຮັດວຽກມາ ບາງຄົນກໍໄປຕະຫຼາດໄປຊື້ຂອງກິນແບບນີ້ນະ ລົດຫຼາຍເນາະ. ບ່າວຫຼັງຄິດວ່າເອົາລົດໄປຝາກໄວ້ຢູ່ຕະຫຼາດມືດຈະດີກວ່າ ເພາະວ່າຕະຫຼາດມືດກໍຈະເປັນບ່ອນຈຸດໃຈກາງ ເປັນບ່ອນຊຸມນຸມທີ່ວ່າມີຄົນມາທ່ຽວມາຫຼິ້ນຫຼາຍນະ.